ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດເມນູປີ້ງປາເນາະ ຫຼືວ່າຊິພາທຸກຄົນຫັ້ນນະມາເອືອບປາແບບສູດນີ້ຫັ້ນນະ. ບອກໄດ້ເລີຍວ່າແຊບ. ຜູ້ໃດທີ່ວ່າຢາກເອືອບປາແຊບໆ ນົວໆ ແລ້ວກະໜ້າກິນໜ້າຮັບປະທານຫັ້ນນະທຸກຄົນ, ມາ ດຽວຊິພາໄປເຮັດນຳກັນເລີຍເດີ. ແຕ່ວ່າກ່ອນອື່ນເບິດເນາະ ກໍຂໍບອກທຸກຄົນນະຕອນນີ້ໄວ້ວ່າ ວິທີການເຮັດຂອງເຮົານີ້ກໍແມ່ນສູດແບບດັ້ງເດີມ ສູດແບບບ້ານໆ ແລ້ວກໍວິທີການເຮັດກໍແມ່ນວິທີການແບບບ້ານໆເດີ. ຂັ້ນຕອນທຳອິດເນາະ ເຮົາກໍຈະເອົາປາທີ່ວ່າເຮົາໃສ່ຂີ້ ຫຼືວ່າຊອກເກັດໄວ້ແລ້ວລຽບຮ້ອຍ ແລ້ວກໍລ້າງທຳຄວາມສະອາດໄວ້ແລ້ວຫັ້ນນະ ມາກຽມ ເອົາມາຫັ່ນ ຫຼືວ່າມາຄັ້ນເນາະ. ເຮົາຈະຄັ້ນນ້ອຍໆ ແລ້ວກະ ຫຼືວ່າເຮົາຈະກັ່ນຖີ່ໆເນາະ. ການທີ່ວ່າເຮົາກັ່ນນີ້ນະທຸກຄົນ ກະຈຸດປະສົງມັນກະເພື່ອວ່າ ໜຶ່ງເນາະ ກະເອືອບ ເວລາທີ່ວ່າເຮົາເອືອບນະ ມັນຈະເຮັດໃຫ້ເຂົ້າເນື້ອເຂົ້າໜັງ ແລ້ວກະນົວດີເນາະ. ອັນສອງກະແມ່ນວ່າເພື່ອວ່າຕັດກ້າງເນາະ ເພາະວ່າປາປະເພດນີ້ຫັ້ນນະ ເປັນປາທີ່ວ່າມີກ້າງຫຼາຍ ຖ້າວ່າເຮົາກັ່ນແບບຖີ່ໆ ເວລາທີ່ເຮົາກິນມັນກະຈະງ່າຍຫັ້ນນະ. ສຳລັບປານີ້ກະແມ່ນປາທີ່ວ່າເຮົາໄດ້ມາໃໝ່ໆ ສົດໆ ຈາກນ້ຳຂອງເດີທຸກຄົນເດີ. ຖ້າວ່າໄດ້ໃໝ່ໆ ສົດໆ ມາແນວນີ້ຫັ້ນນະທຸກຄົນ ເວລາທີ່ວ່າເຮົາເອົາມາແຕ່ງຢູ່ຄົວກິນ ແບບເຮັດນັ້ນເຮັດນີ້ກິນ ລົດຊາດມັນກະຈະແຊບດີເນາະທຸກຄົນເນາະ. ຜູ້ໃດທີ່ວ່າມັກກິນປາ ປະເພດປາຫັ້ນນະ ກະຈະຮູ້ດີເນາະວ່າຖ້າປາສົດໆ ໃໝ່ໆ ແລ້ວລົດຊາດມັນກະຈະເປັນແນວໃດຫັ້ນນະ. ຫຼັງຈາກທີ່ວ່າເຮົາຄັ້ນປາໄວ້ແລ້ວລຽບຮ້ອຍເນາະ ບາດນີ້ເຮົາກະຈະມາເຖິງຂັ້ນຕອນການປຸງ ຫຼືວ່າການເອືອບ ເອືອບແລ້ວກະໝັກໄວ້ຫັ້ນນະ. ມື້ນີ້ເຮົາຈະໃສ່ເກືອລົງໄປເນາະ ປະມານໜຶ່ງບ່ວງຕັກກິນ ກະຈະໂຮຍລົງໄປເນາະ. ສຳລັບເກືອນີ້ເຮົາຈະໃສ່ຢາກຫຼາຍແດ່ເນາະທຸກຄົນ ເພາະວ່າເວລາທີ່ວ່າເຮົາຊາວເຮົາເອືອບນະ ມັນຈະເຮັດໃຫ້ເນື້ອປາຫັ້ນນະ ແຂງຂຶ້ນມາ ແລ້ວກະແຊບດີເນາະ ເວລາທີ່ວ່າເຮົາໄປປີ້ງ. ແລ້ວກະຈະຕາມດ້ວຍຄະນໍເນາະ ປະມານໜຶ່ງບ່ວງກາເຟ ແລະ ສຳລັບຜູ້ໃດທີ່ວ່າບໍ່ມັກກິນຄະນໍເນາະ ກະບໍ່ໃສ່ກະໄດ້ເດີທຸກຄົນເດີ. ແລະ ຕໍ່ໄປເນາະ ກະຈະເປັນແປ້ງນົວເນາະ. ສຳລັບແປ້ງນົວແມ່ນເຮົາຈະໃສ່ຢາກຫຼາຍແດ່ເນາະ ເຮົາຈະໃສ່ຕັ້ງໜຶ່ງບ່ວງເລີຍເດີທຸກຄົນເດີ. ກະຈະໂຮຍລົງໄປເລີຍເນາະ. ບາດນີ້ເຮົາກະຈະມາກຽມເຂົ້າໜຽວເນາະ ເຂົ້າໜຽວທີ່ວ່າເຮົາໜຶ້ງສຸກໄວ້ແລ້ວຫັ້ນນະ ເຮົາຈະເອົາມາໃສ່ກັບນ້ຳເນາະ ເພື່ອວ່າໃຫ້ມັນເປື່ອຍ ແລ້ວກະໃຫ້ມັນຊາອອກຈາກກັນເນາະ ແລ້ວກະເຮົາກະຈະເອົາມາລົງໃສ່ໃນປາທີ່ວ່າເຮົາຈະເອືອບເລີຍເນາະ. ຂໍອະໄພເນາະ ທີ່ວ່າເຮົາບໍ່ໄດ້ໃສ່ສົບມືຫັ້ນນະ ແຕ່ວ່າເຮົາກະຮັກສາຄວາມສະອາດເປັນຢ່າງດີເດີທຸກຄົນເດີ. ແລະ ຕໍ່ໄປເນາະ ເຮົາກະຈະເອົາຜັກທຽມທີ່ວ່າເຮົາທຸບ ຫຼືວ່າເຮົາສັບໄວ້ຫັ້ນນະ ລົງໄປໃສ່ໃນປາທີ່ວ່າເຮົາຈະເອືອບເລີຍ. ແລ້ວເຮົາກະຈະຊາວໆ ຄັ້ນໆເນາະ ເພື່ອວ່າໃຫ້ເຄື່ອງປຸງອີ່ຫຍັງຕ່າງໆ ທີ່ວ່າເຮົາເອົາລົງໄປລວມໃສ່ກັນຫັ້ນນະ ໃຫ້ມັນເຂົ້າເນື້ອເຂົ້າໜັງ ແລ້ວກະໃຫ້ເນື້ອປາຫັ້ນນະ ມັນແຂນມັນຈັນເນາະທຸກຄົນເນາະ. ເວລາທີ່ວ່າເຮົາເອືອບຫັ້ນນະ ຖ້າວ່າເຮົາຄັ້ນໄດ້ເນາະ ເວລາທີ່ວ່າເຮົາປີ້ງອອກມາຫັ້ນນະ ລົດຊາດຂອງປານີ້ມັນກະຈະນົວແຊບ ແລ້ວກະເຮັດໃຫ້ຊີ້ນຂອງມັນຫັ້ນນະ ແຂງ ແລ້ວກະແໜ້ນເປັນຕາກິນເລີຍແຫຼະ. ຫຼັງຈາກທີ່ເຮົາກະວ່າເຮົາເອືອບໄດ້ ຫຼືວ່າເຮົາຄັ້ນໄດ້ດີແລ້ວເນາະ ກະວ່າມັນເຂົ້າກັນດີຫັ້ນນະ ແລ້ວກະມັນນົວດີບໍ່ ຫຼືວ່າມັນພໍດີອີ່ຫຍັງຄົບຖ້ວນແລ້ວລະເນາະ. ບາດນີ້ເຮົາກະຈະເອົາປາທີ່ວ່າເຮົາເອືອບໃນກະຊາມຫັ້ນນະ ມາລົງໃສ່ຖ້ວຍ ໃສ່ພາຊະນະທີ່ວ່າມັນນ້ອຍກວ່າເກົ່າເນາະ ປະມານນັ້ນແຫຼະ. ແລ້ວບາດນີ້ເຮົາກະຈະເອົາຂອງຫັ້ນນະ ຖົງຢາງມາແລັບໄວ້ເນາະ. ເຮົາກະຈະປະໄວ້ຢູ່ປະມານຊົ່ວໂມງໜຶ່ງເນາະ ຫຼືວ່າປະມານ 2 ຊົ່ວໂມງກະໄດ້ເນາະ ຖ້າວ່າອາກາດມັນເຢັນດີແດ່ຫັ້ນນະ. ແຕ່ວ່າຖ້າອາກາດຮ້ອນເນາະ ເຮົາກະຈະບໍ່ປະໄວ້ດົນເນາະ ເຮົາກະຈະເອົາເຂົ້າຕູ້ເຢັນໄວ້. ສ່ຳນີ້ກະຖືວ່າສຳເລັດແລ້ວເນາະ ວິທີການເອືອບປາແບບບ້ານໆ ຫຼືວ່າແບບພື້ນບ້ານຂອງເຮົາຫັ້ນນະ. ແລະ ພິເສດເນາະ ຖ້າຜູ້ໃດທີ່ວ່າຢາກໃສ່ໝາກພິກປົ່ນ ຫຼືວ່າໝາກພິກຜົງລົງໄປໃນເອືອບປາຂອງເຮົາຫັ້ນນະ ຕອນທີ່ວ່າເຮົາເອືອບຫັ້ນນະ ກະສາມາດໃສ່ລົງໄປໄດ້ເດີທຸກຄົນເດີ. ແຕ່ວ່າສູດຂອງເຮົານີ້ເຮົາຈະບໍ່ໃສ່ເນາະ ເພາະວ່າສຳລັບການເອືອບປາຂອງເຮົາມື້ນີ້ແມ່ນເຮົາຈະເຮັດໃຫ້ເດັກໆກິນນຳຫັ້ນນະ ເຮົາກະເລີຍວ່າບໍ່ເລືອກທີ່ຈະໃສ່ໝາກພິກເນາະ. ແຕ່ວ່າຖ້າເຮົາໃສ່ເນາະ ເວລາທີ່ວ່າເຮົາປີ້ງຫັ້ນນະ ມັນກະຈະຫອມກິ່ນຂອງໝາກພິກ ແລ້ວກະຫອມກິ່ນຂອງເຄື່ອງປຸງ ປະສົມໃສ່ກັນເນາະ ກະເປັນຕາແຊບຄືກັນເນາະທຸກຄົນເນາະ. ຖ້າວ່າຜູ້ໃດທີ່ວ່າຢາກເຮັດສູດນັ້ນເນາະ ເຮັດແບບນັ້ນກະລອງເອົາໄປເຮັດໄດ້ເດີທຸກຄົນເດີ. ແຕ່ຖ້າວ່າຜູ້ໃດທີ່ວ່າມັກແບບບໍ່ໃສ່ໝາກພິກເນາະ ກະເຮັດໄດ້ຄືກັນເນາະທຸກຄົນເນາະ ເພາະວ່າການເອືອບປານີ້ມັນກະເປັນການເອືອບທີ່ວ່າງ່າຍໆເນາະທຸກຄົນເນາະ. ຜູ້ໃດທີ່ວ່າຢາກກິນນົວກິນຫຍັງ ຫຼືວ່າກິນແນວໃດກະສາມາດເອົາໄປດັດປຸງໄດ້ເນາະ. ຫຼັງຈາກທີ່ວ່າເຮົາເອືອບປາໃຫ້ເຂົ້າເນື້ອເຂົ້າໜັງ ຫຼືວ່າກະວ່າມັນພໍດີປີ້ງແລ້ວເນາະ ບາດນີ້ເຮົາກະຊິລອງເອົາມາປີ້ງເບິ່ງເນາະ. ແຕ່ວ່າກ່ອນໜ້າທີ່ວ່າຈະປີ້ງນີ້ເນາະ ພໍ່ບ້ານລາວກະເອົາປາທີ່ວ່າຂ້ອຍເອືອບໄວ້ຫັ້ນນະ ໄປທອດໃຫ້ລູກໆຂອງລາວກິນລະເນາະ ກະເລີຍວ່າເຫຼືອບໍ່ຫຼາຍເນາະ ແຕ່ວ່າກະຍັງເຫຼືອທີ່ວ່າຊິລອງປີ້ງໃຫ້ທຸກຄົນເບິ່ງເນາະວ່າມັນຈະເປັນແນວໃດຫັ້ນນະ. ແລະ ການປີ້ງຂອງຂ້ອຍມື້ນີ້ເນາະ ຂ້ອຍກະຈະເລືອກວິທີການແບບດັ້ງເດີມເນາະ ໃຊ້ໄມ້ປີ້ງ ຫຼືວ່າໃຊ້ໄມ້ຮີບປີ້ງເອົາເນາະ ແລ້ວກະໃຊ້ຕອກເນາະ ມັດຫົວ ຫຼືວ່າມັດຂວັນຂອງມັນຫັ້ນນະ. ສຳລັບວິທີການປີ້ງແນວນີ້ເນາະ ມັນກະເປັນວິທີການແບບດັ້ງເດີມ ແບບມາຕັ້ງແຕ່ພໍ່ແຕ່ແມ່ຫັ້ນນະທຸກຄົນ. ເວລາທີ່ວ່າເຮົາປີ້ງກິນຫັ້ນນະ ມັນຈະຮູ້ສຶກແບບວ່າໄດ້ກິນອີ່ຫຍັງແບບທີ່ແບບບ້ານໆ ແລະກະດັ້ງເດີມເນາະ ເຮັດໃຫ້ເຮົາຄິດຮອດບ້ານຄິດຮອດຊ່ອງເລີຍແຫຼະທຸກຄົນ. ບວກກັບການປີ້ງໃສ່ເຕົາຖ່ານເນາະ ມັນຈະເຮັດໃຫ້ກິ່ນຂອງປາປີ້ງຂອງເຮົານີ້ນະ ຫອມ ແລ້ວກະເຫຼືອງແອມແຕ້ມຫັ້ນນະທຸກຄົນ. ແລະພິເສດເນາະ ຖ້າວ່າຢາກໃຫ້ປີ້ງປາຂອງເຮົາອອກມາຫອມແຊບ ແລ້ວກະໜ້າຕາສີສັນເປັນຕາແຊບຫັ້ນນະທຸກຄົນ ຕ້ອງໃຊ້ໄຟອ່ອນເດີທຸກຄົນເດີ ແລ້ວກະໃຊ້ຄວາມພຽນເນາະ ຈະໃຊ້ເວລາດົນແດ່ຫັ້ນນະ. ຖ້າວ່າເຮົາໃຊ້ໄຟແຮງເນາະ ປີ້ງປາຂອງເຮົາກະຈະບໍ່ເຫຼືອງເນາະ ກະຈະເຮັດໃຫ້ໄໝ້ກ່ອນສຸກ ແລ້ວກະໜ້າຕາກະບໍ່ເປັນຕາໜ້າຮັບປະທານຫັ້ນນະທຸກຄົນ. ເຫັນບໍ່ ປີ້ງປາຂອງເຮົາຕອນນີ້ກະຖືວ່າສຸກສຳເລັດແລ້ວເດີທຸກຄົນເດີ. ອອກມາເນາະ ເຫຼືອງແອມແຕ້ມຄືວ່າຫັ້ນແຫຼະເນາະທຸກຄົນ. ຫອມ ຫອມ ຫອມກິ່ນຂອງເຂົ້າ ແລ້ວກະຜັກທຽມທີ່ວ່າເຮົາເອືອບໃສ່ຫັ້ນນະ. ບອກໄດ້ເລີຍວ່າຫິວເຂົ້າເລີຍແຫຼະທຸກຄົນເອີຍ. ສຳລັບຜູ້ໃດທີ່ວ່າເຫັນແລ້ວເນາະ ຢາກກິນຫັ້ນນະ ກະລອງເອົາສູດນີ້ໄປເຮັດກິນກັນເບິ່ງເດີທຸກຄົນເດີ. ລອງປີ້ງໄຟອ່ອນໆແບບນີ້ເບິ່ງ ປີ້ງຮ້ອນໆ ກິນກັບເຂົ້າໜຽວ ແລ້ວກະແຈ່ວປາແດກເນາະ ຫຼືວ່າຊິຕຳໝາກຖົ່ວກິນກັບກະແຊບເດີທຸກຄົນເດີ. ຈັ່ງໃດກະເຈີກັນໃນເມນູໜ້າເດີທຸກຄົນເດີ. ສຳລັບມື້ນີ້ ບາຍບາຍ.